ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານມີຂ່າວດີທີ່ຈະມາແຈ້ງບອກດີພອດຕີທີ່ຖືກສົ່ງກັບເມືອຍັງປະເທດລາວ. ຖ້າຫາກວ່າຕອນນີ້ທ່ານໃດມີຄວາມສົນໃຈຢາກເຮັດວຽກເນາະ, ແມ່ບ້ານກໍມີຂ່າວດີມາບອກວ່າ ຖ້າຫາກວ່າທ່ານໃດສົນໃຈທີ່ຢາກເຮັດວຽກກ່ຽວກັບເລື່ອງປູກຝັງລ້ຽງສັດເນາະ, ມີຄວາມສົນໃຈຢາກໄປໃຊ້ຊີວິດແບບງຽບໆ, ຢາກໄປຢູ່ຊີວິດແບບວ່າ ຊີວິດແບບບ້ານນອກ, ຢູ່ແບບບ້ານນອກ ຫາເຊົ້າກິນຄ່ຳຈັ່ງຊີ້ເນາະ. ແມ່ນ. ແຕ່ວ່າເນາະ ວຽກນີ້ກໍຄືເຈົ້າຂອງຟາມເພິ່ນຕ້ອງການຄົນໄປເຮັດວຽກຢູ່ຟາມງົວ, ປູກຫຍ້າ, ລ້ຽງງົວເນາະ. ເພິ່ນມີທີ່ພັກພາອາໄສໃຫ້, ກິນຟຣີ, ຢູ່ຟຣີ, ບວກກັບມີເງິນເດືອນໃຫ້ພ້ອມ. ແລ້ວນອກຈາກເງິນເດືອນແລ້ວ ເພິ່ນກໍຍັງມີເງິນພິເສດໃຫ້ ຖ້າຫາກວ່າເຮັດວຽກດີ, ທຳງານດີ ເພິ່ນກໍຈະເພີ່ມຄ່າແຮງໃຫ້. ແລ້ວນອກຈາກນັ້ນກໍຍັງມີເງິນພິເສດໃຫ້ ກໍຄືເງິນໂບນັດໃຫ້ນັ້ນເອງເນາະ. ແມ່ນໆ ມັນກໍຂຶ້ນກັບວ່າເຮົາໄປເຮັດວຽກ ຜົນງານຂອງເຮົາອອກມາໄດ້ດີສ່ຳໃດເນາະ. ຕາມທີ່ເພິ່ນວ່າ ຄັນລາຍໄດ້ດີເພິ່ນກໍໃຫ້ເພີ່ມ. ແມ່ນໆ ແມ່ນ. ກໍສົມມຸດວ່າເພິ່ນລ້ຽງງົວຈັ່ງຊີ້ ເພິ່ນຂາຍງົວ ກໍໄດ້ເງິນພິເສດອີກ. ແມ່ນເນາະ. ຄັນສົມມຸດວ່າເພິ່ນຂາຍງົວໄດ້ຫຼາຍໂຕ, ງົວເພິ່ນກິນອີ່ມ ນອນຫຼັບດີ ຕຸ້ຍພີດີງາມວ່າຊັ້ນຊະ ເພາະວ່າເຮົາເປັນຄົນໄປລ້ຽງເດ້. ແມ່ນໆ ເນາະ. ງົວຕຸ້ຍພີດີງາມ, ງົວໂຕໃຫຍ່ ຂາຍກໍໄດ້ລາຄາດີ. ຫຼັງຈາກຂາຍແລ້ວເນາະ ເພິ່ນກໍມີລາຍໄດ້ທີ່ວ່າຈະມາແບ່ງປັນໃຫ້ເພື່ອນຮ່ວມງານນັ້ນເອງ. ເພິ່ນກໍບອກວ່າຢາກໄດ້ຄົນໄປຢູ່ນຳ, ຢູ່ແບບພີ່ແບບນ້ອງ, ເພິ່ນກໍມີທີ່ພັກພາອາໄສໃຫ້ສະດວກສະບາຍ. ແລ້ວອີກຢ່າງໜຶ່ງ ບ່ອນພັກທີ່ຕຽມໄວ້ເນາະ, ອັນນີ້ແມ່ນເພິ່ນປຸກເຮືອນໄວ້ແບບພິເສດ. ແມ່ນ. ເພື່ອທີ່ຈະໃຫ້ຄົນງານນີ້ໄປຢູ່ເນາະ. ແມ່ນ. ເພິ່ນກໍຢາກໄດ້ສອງຄົນ ສອງຫາສາມຄົນ. ແມ່ນໆ ເພິ່ນກໍໄປເບິ່ງວຽກສາກ່ອນ, ຄັນມັກກໍຢູ່, ຄັນບໍ່ມັກກໍບໍ່ໄປກໍໄດ້ ເພິ່ນວ່າ. ແມ່ນ. ເປັນກັນເອງ. ແມ່ນ. ຢ່າງໜຶ່ງເພິ່ນກໍເວົ້າພາສາອັງກິດໄດ້ ສຳລັບດີພອດຕີເນາະ ເວົ້າພາສາແບບຄອມມິວນິເຄຊັນເຂົ້າກັນງ່າຍ. ແລ້ວອີກຢ່າງໜຶ່ງ ເຈົ້າຂອງສວນ ຫຼືວ່າເຈົ້າຂອງຟາມ ເພິ່ນກໍເປັນຄົນລາວ ຢູ່ທີ່ສະຫະລັດອາເມລິກາ ແລ້ວກັບໄປຍັງປະເທດລາວ ເພື່ອທີ່ກັບເມືອຍັງບ້ານເກີດ. ເພິ່ນກໍຢາກໄປ, ເພິ່ນວ່າເພິ່ນເມື່ອຍແລ້ວກັບຊີວິດຢູ່ເມກາ, ເພິ່ນກໍຢາກໄປເຮັດທຸລະກິດເລັກໆນ້ອຍໆ ກໍຄືການປູກຝັງລ້ຽງສັດ, ໄປລ້ຽງງົວ. ແຕ່ວ່າເພິ່ນກໍຍັງຢາກຕ້ອງການຄົນລາວເຮົາທີ່ເປັນດີພອດຕີທີ່ຖືກສົ່ງໄປ ເພື່ອຢາກໃຫ້ໂອກາດພີ່ນ້ອງລາວເຮົາໄດ້ມີວຽກເຮັດງານທຳ, ກັບໄປຢູ່ນຳກັນແບບພີ່ແບບນ້ອງ. ແມ່ນ. ແຕ່ວ່າເນາະ ເພິ່ນບອກວ່າບໍ່ຕ້ອງເປັນຫ່ວງເລື່ອງທີ່ບາງຄົນກໍມີຄວາມກັງວົນໃຈວ່າ ຢ້ານວ່າ ໂອ້ ບໍ່ມີສະປອນເຊີ ຫຼືວ່າຢ້ານວ່າໄປແລ້ວໃຜຊິຮັບປະກັນໃຫ້. ອັນນີ້ເພິ່ນບອກບໍ່ໃຫ້ຍາກເນາະ, ຂໍພຽງແຕ່ວ່າຕິດຕໍ່ຫາເພິ່ນ ແລ້ວກໍລົມກັບເພິ່ນ, ເພິ່ນຊິມີສະປອນເຊີເພື່ອທີ່ຈະມາຊ່ອຍເຫຼືອ. ແມ່ນ. ເລື່ອງ ແມ່ນ ເລື່ອງທີ່ສະປອນເຊີໄປເນາະ. ແມ່ນໆ. ບາງຄົນວ່າ ອ້າວ ຕິດຕໍ່ໄດ້ທາງໃດ? ຕິດຕໍ່ທາງເຟສບຸກຂອງເພິ່ນເນາະ, ກໍເຮົາຂຶ້ນໃສ່ໜ້າຈໍນີ້ລະ ດອນ ຊະນະ ເນາະ. ແມ່ນ. ແລ້ວກໍເພິ່ນຍັງມີດິນອີກຫຼາຍບ່ອນເດ້, ບໍ່ແມ່ນແຕ່ຢູ່ໝ່ອງນີ້. ແມ່ນ. ດຽວນີ້ເພິ່ນຢູ່ແຖວອີໄລເນາະ. ບ້ານອີໄລ. ບ້ານອີໄລເນາະ ກໍບໍ່ໄກຈາກວຽງປານໃດ. ແມ່ນ. ຕິດຕໍ່ຫາເພິ່ນເນາະ ພີ່ນ້ອງເນາະ. ຖ້າຫາກວ່າຕິດຕໍ່ຫາເພິ່ນບໍ່ໄດ້ ຫຼືວ່າຕິດຕໍ່ແລ້ວເພິ່ນບໍ່ຮັບສາຍ ກໍສາມາດຕິດຕໍ່ຜ່ານ ຍັງມີອີກ ອັນເຟສບຸກຂອງນ້ອງຮັກຂອງເພິ່ນອີກ. ແມ່ນ. ແມ່ນ ທີ່ສຳລອງໄວ້ ຄັນຕິດຕໍ່ ເພິ່ນບອກ ລີບເມສເຊັດໄວ້ໂລດ, ແຕ່ລະເຊົ້າມາເພິ່ນກໍມາເຊັກເບິ່ງ ມາກວດເບິ່ງແຕ່ລະເຊົ້າ ເພິ່ນວ່າ. ເພາະສະນັ້ນ ບໍ່ຕ້ອງເປັນຫ່ວງ ເວລາເຮົາຕິດຕໍ່ຫາເພິ່ນ ເພິ່ນບໍ່ຕອບມາຈັ່ງຊີ້ ເຮົາກໍລີບເມສເຊັດໄວ້. ຫຼືວ່າໃຜມີຄວາມສົນໃຈ ຫຼືວ່າມີຄວາມຕ້ອງການແທ້ໆ ກໍສາມາດຕິດຕໍ່ມາທາງຫາພວກເຮົາໄດ້, ອິນບັອກມາໄດ້ເນາະ, ແລ້ວເຮົາຈະຕິດຕໍ່ຫາເພິ່ນວ່າມີຄົນສົນໃຈເດີ, ລາຍລະອຽດເປັນແບບໃດ ແລ້ວເຮົາຈະໃຫ້ເພິ່ນຕິດຕໍ່ກັບຄືນຫາເນາະ. ເຮົາກໍຊ່ອຍໆກັນເນາະ ພີ່ນ້ອງເນາະ. ຖ້າຫາກວ່າຕິດຕໍ່ຫາເພິ່ນບໍ່ໄດ້ ແລ້ວສິ່ງສຳຄັນກໍຄືເພິ່ນບອກວ່າ ໃຫ້ໄປລອງສາກ່ອນ, ໃຫ້ໄປເບິ່ງໜ້າວຽກກ່ອນ, ມັກບໍ່ມັກແລ້ວຈຶ່ງວ່າກັນເນາະ. ບໍ່ຊັ້ນກະ ຖ້າຫາກວ່າໃຜມີຄວາມສົນໃຈ ກະໄປລອງເບິ່ງກ່ອນຈັກ 3 ມື້ ຫຼືວ່າທິດໜຶ່ງ, ແລ້ວຫຼັງຈາກນັ້ນກະມາໃຫ້ຄຳຕອບເພິ່ນວ່າ ສາມາດຢູ່ໄດ້ ຫຼື ຢູ່ບໍ່ໄດ້. ອັນນີ້ແມ່ນເພິ່ນຕ້ອງການເພື່ອນຮ່ວມງານແທ້ໆ ແລະກະຢາກຊ່ອຍຄົນລາວເຮົາຜູ້ທີ່ວ່າຢາກເຮັດວຽກ ຢາກໄດ້ເງິນ. ບາງຄົນເນາະ ອັນນີ້ເຮົາເວົ້າທົ່ວໄປເນາະ, ບາງຄົນອາດຈະຄິດວ່າ ໂອ້ ໄປເຮັດວຽກແລ້ວໄດ້ເງິນເດືອນໜ້ອຍ ເຮັດວຽກບໍ່ສົມກັບຄ່າແຮງງານ. ອັນນີ້ໃຫ້ເຮົາປຽບທຽບວ່າ ເຮົາຊິເອົາຄ່າແຮງງານຢູ່ເມືອງລາວມາປຽບທຽບກັບຄ່າແຮງງານຢູ່ເມກາກໍບໍ່ໄດ້. ເຮົາມາລອງຄິດວ່າຫາໃສຈ່າຍຫັ້ນ. ຄັນສົມມຸດວ່າເຮົາຫາຢູ່ອາເມລິກາ ໄດ້ເງິນເດືອນກໍແມ່ນຢູ່ວ່າ ສົມມຸດວ່າເຈົ້າໄດ້ທິດລະ 500 ທິດລະ 1000 ເຈົ້າຄິດເບິ່ງ ເຈົ້າຕ້ອງໄດ້ຈ່າຍຄ່ານ້ຳ ຄ່າໄຟ ຄ່ານ້ຳມັນລົດ ຄ່າເຊົ່າເຮືອນ ຄ່າປະກັນໄພລົດ ປະກັນໄພບ້ານ ເຈົ້າຊິເຫຼືອເທົ່າໃດຕິດຖົງ? ບັດນີ້ກົງກັນຂ້າມກັບເຮົາໄປຢູ່ປະເທດລາວ ເຮົາໄດ້ເງິນເດືອນເດືອນລະ 100 ອັນນີ້ເຮົາມີແຕ່ທ້ອນເກັບເງິນເຂົ້າຖົງ. ສົມມຸດວ່າເດືອນລະ 100 ຢ່າງໜ້ອຍ ຢ່າງໜ້ອຍວ່າເດືອນລະ 100 ເຮົາເກັບເງິນເຂົ້າຖົງເດືອນລະ 100 ບັດນີ້ເຮົາບໍ່ໄດ້ຈ່າຍຄ່າເຊົ່າບ້ານ ເຮົາບໍ່ໄດ້ຈ່າຍຄ່າຢູ່ຄ່າກິນ ເຮົາບໍ່ໄດ້ເສຍຄ່ານ້ຳມັນລົດ ອັນນີ້ແມ່ນເງິນສົດໆເຂົ້າຖົງເຮົາເດືອນລະ 100 ເນາະ. ແມ່ນ ເພາະວ່າເຈົ້າຂອງຟາມເພິ່ນບອກວ່າທີ່ຢູ່ພັກເຊົາຟຣີ ກິນຢູ່ນຳເພິ່ນເນາະ. ອັນນີ້ເພິ່ນບໍ່ໃຫ້ຫ່ວງເລື່ອງຢູ່ເລື່ອງກິນ ເລື່ອງເຂົ້າເລື່ອງນ້ຳ ແລ້ວກໍມີບ່ອນພັກພາອາໄສ ບວກກັບເງິນເດືອນ ແລ້ວກໍມີເງິນພິເສດໃຫ້. ຄິດເບິ່ງຫາໃສໄດ້. ຄັນສົມມຸດວ່າເຮົາໄປເຮັດການ ເງິນເດືອນໄດ້ເດືອນໜຶ່ງ 300 ຍົກຕົວຢ່າງຢູ່ເມືອງລາວ ເຈົ້າຢາກໄດ້ເງິນເດືອນ 300 ເຈົ້າກໍໄປເງິນເດືອນ 300 ແລ້ວເຈົ້າມາຈ່າຍຄ່າບ້ານເດືອນໜຶ່ງເທົ່າໃດ? ຄ່ານ້ຳຄ່າໄຟອີກ. ສົມມຸດວ່າຄ່າບ້ານຖືກສຸດ ຖືກສຸດເນາະ ຖືກສຸດແມ່ນເດືອນໜຶ່ງ 50 ດອນຊະ. ອັນນີ້ແມ່ນເຂດຊົນນະບົດໄດ໋ນີ້ ເດືອນໜຶ່ງ 50 ຍັງມາຈ່າຍຄ່ານ້ຳຄ່າໄຟ ຄ່ານ້ຳມັນລົດ ແມ່ນ ຄ່າຢູ່ຄ່າກິນ ບໍ່ເຫຼືອຊ້ຳເນາະ ບໍ່ເຫຼືອ ບໍ່ພໍເນາະ ເພາະວ່າຄ່າຄອງຊີບມັນແພງເນາະ. ອັນນີ້ຖືວ່າເປັນໂອກາດດີທີ່ວ່າມີຄົນມາສະເໜີວຽກເຮັດງານທຳ ບວກກັບທີ່ພັກພາອາໄສ ອາຫານການກິນໃຫ້ເນາະ. ອັນນີ້ແມ່ນແລ້ວແຕ່ໃຜຈະຕັດສິນໃຈ ຖ້າຫາກວ່າຜູ້ໃດທີ່ວ່າມີບັນຫາເລື່ອງທີ່ພັກພາອາໄສ ບໍ່ມີບ່ອນຢູ່ບ່ອນເຊົາເນາະ ບໍ່ມີໝ່ອງຢູ່. ຂ່າວດີອັນທີສອງ ວຽກທີສອງແມ່ນຢູ່ທາງສະຫວັນນະເຂດ ລົງໄປທາງພາກໃຕ້ເນາະ ພີ່ນ້ອງເນາະ. ຖ້າຫາກວ່າ deportee ຄົນໃດທີ່ອາໄສຢູ່ແຖວຂົງເຂດສະຫວັນນະເຂດເນາະ ເມືອງສະຫວັນ ແລ້ວເພິ່ນກໍມີຜູ້ໃຫຍ່ໃຈດີ ເພິ່ນຕ້ອງການຄົນທີ່ຈະໄປຢູ່ສວນເນາະ ໄປເບິ່ງແຍງສວນ ໂດຍທີ່ສວນເພິ່ນກໍມີບ້ານພັກໃຫ້ ມີໜອງປາໃຫ້. ຖ້າຫາກວ່າຜູ້ໃດຕ້ອງການໃຊ້ຊີວິດແບບງຽບໆ ມີຄວາມຝັນວ່າຢາກມີບ້ານ ຢາກມີໜອງປາ ຢາກຢູ່ແບບສະຫງົບ ອັນນີ້ແມ່ນຖືວ່າໂອກາດດີທີ່ວ່າເຈົ້າຂອງສວນເພິ່ນກໍມີນ້ຳໃຈຢາກຊ່ອຍເຫຼືອຄົນລາວເຮົາທີ່ຖືກສົ່ງກັບເມືອຍັງບ້ານເກີດ ທີ່ບໍ່ມີໝ່ອງພັກພາອາໄສ. ອັນນີ້ແມ່ນເພິ່ນກໍສະເໜີມາເນາະ ເພິ່ນຕິດຕໍ່ມາທາງຊ່ອງ Unitexas ວ່າຊອກໃຫ້ເອື້ອຍແດ່ ຢາກໄດ້ deportee ໄປຢູ່ສວນນຳ ໂດຍທີ່ວ່າມີບ້ານພັກ ແລ້ວກໍມີໜອງປາເນາະ ເປັນບ້ານສວນ. ຖ້າຫາກວ່າໃຜຕ້ອງການສົນໃຈຢາກໄປຢູ່ນຳເພິ່ນ ແມ່ນ ກໍຈະຫ່າງອອກຈາກສະຫວັນນະເຂດ ກໍຂີ່ລົດໄປລະຫວ່າງ 10 ຫາ 20 ນາທີ ກໍບໍ່ໄກ. ແມ່ນ ແມ່ນ ກໍຕິດຕໍ່ຫາເພິ່ນທາງ Facebook ລາຍລະອຽດກໍຕິດຕໍ່ຫາເພິ່ນເນາະ ເຮົາກໍຂຶ້ນຢູ່ເທິງໜ້ານີ້ລະ. ແມ່ນເນາະ ເພິ່ນຈະຂຶ້ນ ເຮົາຊິຂຶ້ນທີ່ຢູ່ໃຫ້ເພິ່ນທາງ Facebook ໃຫ້ເນາະ ຕິດຕໍ່ຫາເພິ່ນທາງ Facebook ເດີ. ບັດນີ້ເນາະພີ່ນ້ອງ ອີກອັນໜຶ່ງຄືຫຼາຍໆຄົນອາດຊິບອກວ່າ ອ້າວ ພວກເຈົ້າມາປະກາດຊອກຫາວຽກໃຫ້ຄົນ ຄືບໍ່ເອົາລາຍລະອຽດມາແດ່ເນາະ. ລາຍລະອຽດນັ້ນແມ່ນເຈົ້າຂອງເພິ່ນບອກວ່າເພິ່ນຢາກເລົ່າເອງ ເພິ່ນບໍ່ໄດ້ຢາກໃຫ້ເຮົາເປັນຄົນມາເລົ່າລາຍລະອຽດວ່າເງິນເດືອນເທົ່າໃດ ຢູ່ຈັ່ງໃດໄປຈັ່ງໃດ. ອັນນີ້ແມ່ນເຮົາໃຫ້ຄວາມຊ່ວຍເຫຼືອພີ່ນ້ອງລາວເຮົາທີ່ເປັນ deportee ທີ່ຖືກສົ່ງກັບເມືອຍັງປະເທດລາວ ເຮົາມາປະກາດໃຫ້ຮູ້ວ່າ ບ່ອນໃດທີ່ເພິ່ນຕ້ອງການຄົນງານເນາະ ເຮົາກໍມາເລົ່າໃຫ້ພີ່ນ້ອງຟັງວ່າ ຖ້າຫາກວ່າພີ່ນ້ອງຢູ່ເມກາເນາະ ໄດ້ເຫັນເບິ່ງຄລິບຂອງພວກເຮົາ ກໍແຊອອກໄປໃຫ້ຫຼາຍໆຄົນຮູ້ ຫຼືບໍ່ຊັ້ນ ຖ້າຫາກວ່າຜູ້ໃດມີສະມາຊິກຄອບຄົວທີ່ຖືກສົ່ງເມືອຍັງປະເທດລາວລະ ບໍ່ມີພີ່ມີນ້ອງ ມີຄວາມຫຍຸ້ງຍາກໃນການຊອກຫາທີ່ພັກພາອາໄສ ອັນນີ້ກໍຖືວ່າເປັນອີກທາງເລືອກໜຶ່ງທີ່ວ່າເປັນຂ່າວດີເນາະ. ກະໂທບອກເຂົາເຈົ້າວ່າເຂົາເຈົ້າມີຄວາມສົນໃຈບໍ່ ມີຄວາມຕ້ອງການບໍ່ ທີ່ວ່າມີຄົນໃຈດີທີ່ວ່າມາຍື່ນໂອກາດໃຫ້ເຮົາ ເພື່ອທີ່ຈະໃຫ້ເຮົາໄດ້ມີທີ່ພັກພາອາໄສ. ສິ່ງສຳຄັນກໍຄືບ່ອນພັກພາອາໄສເນາະ ອັນນີ້ຖືວ່າເປັນຫຼັກສຳຄັນສຸດເນາະ. ນອກຈາກທີ່ພັກພາອາໄສ ເພິ່ນຍັງໃຫ້ວຽກເຮັດງານທຳອີກເນາະພີ່ນ້ອງ. ອັນນີ້ແມ່ນຂຶ້ນກັບການຕັດສິນໃຈຂອງຕົວທ່ານເອງວ່າທ່ານຕ້ອງການຢາກເຮັດວຽກຫຼືບໍ່ເນາະ. ຄັນວ່າມີຄວາມສົນໃຈກໍສາມາດຕິດຕໍ່ໄປຫາເພິ່ນໄດ້ ໂອ້ລົມຖາມລາຍລະອຽດວ່າໄປຈັ່ງໃດມາຈັ່ງໃດ. ຖ້າຫາກວ່າມາຖາມພວກເຮົາສອງຄົນນີ້ແມ່ນ ລາຍລະອຽດແມ່ນເພິ່ນໃຫ້ເຮົາມາທໍ່ນີ້ ແລ້ວເຮົາກໍຖາມລາຍລະອຽດ ຄືບັນດາທ່ານຜູ້ຊົມທີ່ຖາມມາແຫຼະ ເອົ້າ ຄືບໍ່ເອົາລາຍລະອຽດມາແດ່? ເຮົາສອບຖາມລາຍລະອຽດນຳເພິ່ນແລ້ວ ເພິ່ນບອກວ່າເພິ່ນຂໍລົມກັບ deportee ຫຼືວ່າຂໍລົມກັບເຈົ້າຕົວເພິ່ນເອງ ເພາະວ່າເພິ່ນຈະສຳພາດເອງເນາະ. ເຮົາສຳພາດໃຫ້ແລ້ວ ແຕ່ວ່າເພິ່ນວ່າບໍ່ ເພິ່ນຢາກສຳພາດເອງວ່າລາຍລະອຽດທີ່ໄປທີ່ມານັ້ນເປັນແນວໃດ ຈະດີກວ່າທີ່ເຮົາສຳພາດ ແລ້ວເຮົາເອົາມາເລົ່າໃຫ້ທຸກຄົນໄດ້ຟັງເນາະ. ໂອເຄເນາະ. ໂອເຄ ອັນນີ້ກໍເປັນຂ່າວດີຂ່າວໜຶ່ງທີ່ວ່າເຮົາອອກມາປະກາດໃຫ້ທຸກຄົນຮູ້ວ່າ ຕອນນີ້ເພິ່ນຕ້ອງການຄົນງານເນາະ. ຖ້າຫາກວ່າໃຜມີຄວາມສົນໃຈກໍຟ້າວຕິດຕໍ່ຫາເພິ່ນເນາະ ພີ່ນ້ອງເນາະ. ຈັກໜ່ອຍວ່າມັນຊິເຕັມກ່ອນ. ແມ່ນ ແມ່ນ. ມັນຫາໂອກາດຍາກໄດ໋ ຊິມີຄົນທີ່ວ່າຊິມາສະເໜີໂອກາດແບບນີ້ໃຫ້ເຮົາ. ຢ່າຮ້ອນໃຈເນາະ. ແມ່ນ ແມ່ນ. ຕິດຕໍ່ໄປຫາເພິ່ນ. ແມ່ນ. ຈອບທັງສອງຈອບ. ແມ່ນ. ຖ້າຫາກວ່າໃຜຕິດຕໍ່ບໍ່ໄດ້ ຫຼືວ່າມີຄວາມຕັ້ງໃຈຢາກສະໝັກແທ້ໆ ກໍຕິດຕໍ່ມາທາງຫາເຮົາ ເຮົາກໍຊິພະຍາຍາມຊ່ອຍຕິດຕໍ່ຫາເຈົ້າຂອງສວນ ເຈົ້າຂອງຟາມໃຫ້ເນາະ ພີ່ນ້ອງ. ແມ່ນ. ຊ່ອຍກັນຄົນລະໄມ້ຄົນລະມືເນາະ. ເຮົາກໍຢາກໃຫ້ທຸກຄົນມີວຽກເຮັດງານທຳເນາະ. ໂອເຄ ພີ່ນ້ອງ ຖ້າຫາກວ່າມີຜູ້ໃດທີ່ຕ້ອງການຢາກຊ່ອຍເຫຼືອ deportee ເນາະ ຢາກໃຫ້ວຽກເຮັດງານທຳ ຫຼືຕ້ອງການ deportee ໄປເຮັດວຽກນຳ ກໍສາມາດຕິດຕໍ່ທາງພວກເຮົາໄດ້ເນາະ ແລ້ວເຮົາກໍຈະມາປະກາດໃຫ້ຫຼາຍໆຄົນຮູ້ ເປັນກະບອກສຽງອີກດ້ານໜຶ່ງ ເພື່ອທີ່ຈະຊ່ອຍເຫຼືອພີ່ນ້ອງລາວເຮົາທີ່ຖືກສົ່ງເມືອຍັງປະເທດລາວ ໃຫ້ເຂົາເຈົ້າໄດ້ມີອາຊີບເນາະ ໄດ້ສ້າງເນື້ອສ້າງໂຕ. ອັນນີ້ແມ່ນສຳລັບຄົນທີ່ຕ້ອງການຢາກມີວຽກເຮັດງານທຳ ຖ້າຫາກວ່າໃຜຢາກສົນໃຈເນາະ ຫຼືວ່າໃຜຢາກໄດ້ບ້ານເຊົ່າ. ແມ່ນ. ສຳລັບ deportee ກໍຕິດຕໍ່ມາຫາເຮົາໄດ້. ແມ່ນ. ເຮົາກໍມີຄົນທີ່ຮູ້ຈັກໃກ້ຊິດເຮົາເນາະ. ແມ່ນ. ໄປຊອກບ້ານເຊົ່າຢູ່ແຖວໃດ ມັກລາຄາໃດກໍບອກມາ. ແມ່ນເນາະ ໃຜມີຄວາມສົນໃຈວ່າ ໂອ້ ຢາກໄປຊອກບ້ານເຮືອນ ແຕ່ວ່າມີບັນຫາເລື່ອງກ່ຽວກັບການເຊົ່າບ້ານ. ໃຜຢາກຊອກຫາເຮືອນເຊົ່າ ຫຼືວ່າຢາກ ພີ່ນ້ອງຢູ່ທາງອາເມລິກາເນາະ ຊອກຫາບ້ານເຊົ່າໃຫ້ລູກຫຼານສະມາຊິກຄອບຄົວທີ່ຖືກສົ່ງເມືອຍັງປະເທດລາວ ກໍສາມາດຕິດຕໍ່ມາຫາທາງເຮົາໄດ້ເນາະ. ເຮົາກໍຈະ ແມ່ນ ເຮົາມີນ້ອງຊາຍເນາະ ເພິ່ນເປັນຄົນທີ່ວ່າເປັນ realtor ວ່າຊັ້ນຊະ ຕິດຕໍ່ຊື້ບ້ານຂາຍບ້ານ ຊື້ດິນຂາຍດິນເນາະ. ອັນນີ້ເຮົາກໍສາມາດຊອກຊ່ອຍກັນໄດ້ ແລ້ວກະເປັນລາຄາທີ່ແບບວ່າມັກລາຄາໃດກໍບອກມາ ເຮົາກໍຈະໄປຊ່ອຍ ເພາະວ່າເຮົາຊ່ອຍເຫຼືອຊຶ່ງກັນແລະກັນ ເຮົາກໍບໍ່ຢາກໃຫ້ຖືກວ່າ ຖືກຄົນເອົາປຽບວ່າຊັ້ນຊະເນາະ. ເພາະວ່າບາງຄັ້ງເຂົາເຈົ້າຄິດວ່າເຮົາມາຈາກອາເມລິກາ ແລ້ວເຂົາເຈົ້າຊິເອົາກິນປຽບເຮົາ ເພາະວ່າເຮົາບໍ່ຮູ້. ແມ່ນໆໆ. ຂີ້ໂກງແບບທາງອ້ອມວ່າຊັ້ນຊະເນາະ. ແມ່ນ. ຂອງແບບນີ້ມີຫຼາຍພີ່ນ້ອງ ບໍ່ວ່າຈະເປັນຄົນຮູ້ຈັກ ຫຼືວ່າບໍ່ວ່າຈະເປັນພີ່ນ້ອງ ອັນນີ້ມັນເກີດຂຶ້ນມາແລ້ວເນາະ ພີ່ນ້ອງເນາະ. ອັນນີ້ເຮົາກໍຝາກໄວ້ກັບທຸກຄົນ ໃຫ້ມີສະຕິລະວັງໂຕເນາະ. ອັນນີ້ແມ່ນຕ້ອງຟັງຫູໄວ້ຫູ ເຮົາຄິດຄັກໆ ສືບຖາມລາວເລື່ອງ ແລ້ວຫຼັງຈາກນັ້ນເຮົາຈຶ່ງມາຕັດສິນໃຈວ່າ ສິ່ງທີ່ຄົນເລົ່າມານັ້ນເປັນແບບໃດເນາະ. ອັນນີ້ມັນມີ ຖືວ່າມັນເສຍຫາຍວ່າຊັ້ນຊະ. ເສຍຫາຍແບບໃດ? ເສຍຫາຍມາທາງຄົນຢູ່ທາງສະຫະລັດອາເມລິກາແຫຼະ. ບາງຄົນບໍ່ເຂົ້າໃຈ ໂອ້ ມີລູກມີຫຼານຖືກສົ່ງໄປລາວ ຍາມໃດກໍຈ່າຍ ຈ່າຍ ຈ່າຍ ຈ່າຍເງິນໄປຕະຫຼອດ ຈ່າຍອີ່ຫຍັງຄືຫຼາຍແທ້ເນາະ. ອັນນີ້ເພື່ອຫຼີກລ່ຽງການຕົວະຍົວະ ຫຼືວ່າການຖືກຕົ້ມເນາະ. ອັນນີ້ເຮົາກໍຊ່ອຍເຫຼືອຊຶ່ງກັນແລະກັນ. ຈັກໜ່ອຍຄົນຊິຫາວ່າ ໂອ້ ອອກມາໂຄສະນາ ຄືເຮົາມາບອກວ່າເຮົາກໍຢາກຊ່ອຍ ເພາະວ່າເຮົາມີນ້ອງຊາຍທີ່ຊື້ເຮືອນຂາຍເຮືອນ ມາໂຄສະນາ ອັນນີ້ກໍສຸດແລ້ວແຕ່ເນາະ. ຖ້າຫາກວ່າໃຜຕ້ອງການຄວາມຊ່ວຍເຫຼືອ ເຮົາກໍສາມາດຊ່ອຍໄດ້ເນາະ. ຄັນໃຜຄິດວ່າຢ້ານວ່າຖືກຕົ້ມກໍບໍ່ເປັນຫຍັງ ອັນນີ້ຂຶ້ນກັບການຕັດສິນໃຈຂອງໂຕທ່ານເອງ. ອັນນີ້ແມ່ນເຮົາມີຄວາມຈິງໃຈຊ່ອຍເນາະ ເພື່ອວ່າບໍ່ຢາກໃຫ້ຖືກຕົ້ມ. ອັນນີ້ກໍແລ້ວແຕ່ທຸກຄົນຈະພິຈາລະນາດ້ວຍຕົວເອງເນາະພີ່ນ້ອງ. ຖ້າຫາກວ່າມີຫຍັງຄືບໜ້າ ເຮົາກໍຈະມາເລົ່າໃຫ້ທຸກຄົນຟັງໃໝ່ເນາະ. ພົບກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.